ສະບາຍດີທຸກຄົນ ສະບາຍດີ ສະບາຍດີ. ເອົາ ມື້ນີ້ມາຊົມວິວບັນຍາກາດທີ່ພໍ່ແມ່ພີ່ນ້ອງບັນດາເຜົ່າເຮົາໄດ້ລົງມືປູກຝັງມັນຕົ້ນເນາະ ຢູ່ແຖວອ້ອມແອ້ມແຄມບ້ານນີ້ແຫຼະ. ໂອ້ ບໍ່ທຳມະດາພີ່ນ້ອງເອີຍ ເຂົາເຈົ້າເຮັດຄຶກຄື້ນມະໂຫລານ ເບິ່ງເຂົາເຈົ້າເຮັດເປັນແຖວເປັນລະບຽບຮຽບຮ້ອຍດີ ພີ່ນ້ອງບ້ານເຮົາ ກໍບໍ່ທຳມະດາເນາະ ຖືວ່າບໍ່ມີດິນເປົ່າວ່າງບໍ່ໄດ້ເລີຍ. ຢູ່ທາງນັ້ນພຸ້ນແຫຼະ ທາງມີຫຼາຍມີໄດ້ ໄປເບິ່ງນຳກັນເລີຍເນາະ ພີ່ນ້ອງເນາະ. ນີ້ ອັນນີ້ກໍສວນມັນຕົ້ນ ເຂົາເຈົ້າກຳລັງປູກໄດ້ປະມານເດືອນປາຍ ເດືອນປາຍ 2 ເດືອນນີ້ແຫຼະ ປະມານນີ້. ກໍຄືງາມດີພໍ່ແມ່ພີ່ນ້ອງເອີຍ. ອັນນີ້ການດຳລົງຊີວິດ ການລ້ມລຸກຄຸກຄານດຳລົງຊີວິດເນາະ ຊອກຢູ່ຫາກິນ ທຳມາຫາກິນ ລ້ຽງຊີບ ລ້ຽງຊີວິດຂອງຕົນເອງ. ແຕ່ລະຄອບຄົວນັ້ນ ເຂົາເຈົ້າກໍມີການບຸກເບີກດິນດອນຕອນຫຍ້າ ຂອບເຂດຮັບຜິດຊອບຂອງໃຜຂອງມັນ ປູກຝັງລ້ຽງສັດ. ແຕ່ວ່າຕອນນີ້ກໍຄຶກຄື້ນມະໂຫລານ ເພາະວ່າໂຮງງານມັນຕົ້ນກໍຢູ່ມໍ່ ໄດ້ປູກມັນຕົ້ນເນາະ. ແຕ່ກີ້ມີເທົ່າໃດກໍປູກສາລີ ປູກຫຍັງຫຼາຍ ດຽວນີ້ເຂົາເຈົ້າເອົາຫັນລົງມາໃສ່ປູກມັນຕົ້ນ. ກໍພໍປະມານນີ້ພີ່ນ້ອງບ້ານເຮົາ. ມື້ນີ້ໄປເລາະໄປທ່ຽວຫຼິ້ນ ຢູ່ແຄມບ້ານພຸ້ນໃດ໋ນີ້ນະ ມີນາແດ່ ມີອັນນັ້ນ ກໍຈະແມ່ນບ້ານເນາະ ພໍປະມານນີ້. ທິວທັດທຳມະຊາດ ຂອບເຂດບ້ານນາຊຳຜາຊ້າງ ເມືອງໄຊຍະບູລີ ແຂວງໄຊຍະບູລີຂອງພວກເຮົາ ກໍບໍ່ທຳມະດາ. ຟາກນັ້ນກໍຈະເປັນບ່ອນເຂົາເຈົ້າຈະສຽບມັນ ປູກມັນຄືເກົ່າເນາະ ຖືວ່າພຸ້ນຢູ່ຕີນພູໂຕນັ້ນພຸ້ນນະ. ຢູ່ພູນ້ອຍໆໂຕນັ້ນເປັນຜາທອງ ອັນນັ້ນນະ ເຂົາເຈົ້າເອີ້ນເປັນຜາທອງ. ເຂົາເຈົ້າກໍເຮັດຄັກເຮັດແນ່ແທ້ ປູກແມ່ນຢູ່ແຄມບ້ານແຄມເຮືອນ ແຕ່ກໍສຽບມັນໃສ່ພີ່ນ້ອງບ້ານເຮົາ. ອັນນີ້ແມ່ນກາງບ້ານເຂົາເຈົ້າເລີຍ ເຂົາເຈົ້າກໍຍັງສຽບມັນໃສ່ເນາະ. ເອົາ ບໍ່ໃຫ້ວ່າງຈັກໜ້ອຍເລີຍນະ ດິນດອນຕອນຫຍ້າຢູ່ໃສກໍບໍ່ໃຫ້ວ່າງເລີຍ. ສຽບຍັງວ່າຊິສຽບມັນນະ ເກືອບສຽບເຂົ້າໃນເຮືອນເລີຍ ໃນບ້ານເລີຍນີ້. ເບິ່ງຫໍເບິ່ງເຮືອນ ຫໍເຮືອນເດືອນດາວກັບສວນມັນຕົ້ນເຂົາເຈົ້ານີ້ຕິດກັນເລີຍ ພີ່ນ້ອງບ້ານເຮົາ ເຮັດຄັກເຮັດແນ່ແທ້ເນາະ. ບໍ່ທຳມະດາ ເຮັດແທ້ເຮັດວ່າ ແຂ່ງຂັນກັນ ບຸກບືນສູ້ຊົນ ແນວໃດຈະໄດ້ເງິນໄດ້ຄຳ ລ້ຽງຊີວິດຊີວາ ລ້ຽງຄອບລ້ຽງຄົວ ພັດທະນາປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງ ກະພ້ອມພຽງຮຽງໜ້າກັນ. ຄວາມຈະເລີນກ້າວໜ້າຢູ່ໃນປະເທດຊາດບ້ານເມືອງນີ້ ກໍຂຶ້ນກັບພໍ່ແມ່ປະຊາຊົນທຸກຄົນທຸກຊັ້ນຄົນ ເປັນຜູ້ບໍລິການ ເປັນຜູ້ອອກເຫື່ອເທແຮງ ເປັນຜູ້ດຳລົງຊີວິດຕົວຈິງ ຖືວ່າເຮັດໃຫ້ປະເທດຊາດບ້ານເມືອງເຮົາຈະເລີນຮຸ່ງເຮືອງ. ນີ້ ມີບາງສ່ວນກໍກຳລັງເສຍຫຍ້າຢູ່ ອັນນັ້ນແມ່ນທົ່ງນາເນາະ ຢູ່ອ້ອມແອ້ມແຄມບ້ານ ພີ່ນ້ອງບ້ານເຮົາ. ເຂົາເຈົ້າກໍໝົດເງິນໝົດຄຳ ມໍລະສຸມທຸ່ມເທໃສ່. ໂອ້ ເບິ່ງແລ້ວກໍເປັນຕາອອນຊອນ. ອັນນີ້ຢູ່ແຄມບ້ານແຄມເຮືອນ ເຂົາເຈົ້າກໍສຽບມັນສຽບຫຍັງໃສ່ ບໍ່ທຳມະດາເນາະ. ໂອ້ ໝານ້ອຍນີ້ ເຂົາເຈົ້າກໍເຮັດຫໍເຮັດເຮືອນໄປນຳ ພັດທະນາໄປນຳ ພໍ່ແມ່ພີ່ນ້ອງບ້ານເຮົາບໍ່ທຳມະດາ. ອັນນີ້ເປັນບ່ອນເຂົາເຈົ້າລ້ຽງສັດ ເທັກລ້ຽງສັດ ອັນນີ້ນະ ຜູ້ຈະປູກຝັງກໍປູກຝັງ ຜູ້ລ້ຽງສັດກໍມີເປັນບ່ອນເປັນທີ່ເນາະ. ເຂົາເຈົ້າກໍບໍ່ໄດ້ສັບສົນວຸ່ນລະວາຍປົນເປກັນໄປຊີ້ເດີ. ຜູ້ມີໜ້າທີ່ຮັບຜິດຊອບເຮັດແນວໃດກໍເຮັດແນວນັ້ນ. ອັນນີ້ກໍຂອບເຂດບ່ອນເຂົາເຈົ້າຈະສຽບມັນ. ເບິ່ງຊຸມມັນກໍບໍ່ໄດ້ຕັດບໍ່ໄດ້ຖອນເທື່ອເນາະ. ອັນນີ້ເບີກປະລະລະ ເຮັດຄັນຄູປະລະລະ ພີ່ນ້ອງບ້ານເຮົາ. ໂອ້ ບໍ່ທຳມະດາ ຂອບເຂດບໍລິເວນນີ້ດິນກວ້າງຂະໜາດ ເຂົາເຈົ້າທຸ່ມເທໃສ່ ປູກມັນ ປູກອັນນັ້ນອັນນີ້ໃສ່. ໂອ້ ງາມ. ເອົາ ມື້ນີ້ບຸນຍັງພາມາເລາະມາທ່ຽວເບິ່ງບັນຍາກາດສົດໆ ທີ່ພໍ່ແມ່ພີ່ນ້ອງເຮົາດຳລົງຊີວິດການກິນຢູ່ ຊອກເງິນຊອກຄຳ. ບັນຍາກາດຢ່າງຂຽວສົດງົດງາມ ຟຶດຟື້ນມະໂຫລານ ພໍ່ແມ່ພີ່ນ້ອງບ້ານເຮົາ ກວ້າງຂວາງອະລັງການ. ບໍ່ທຳມະດາເດ້ ດິນເຂົາເຈົ້າກໍບ່ອນໃດກໍບ່ອນສຽບມັນເບິດເລີຍ ເຮັດແທ້ເຮັດວ່າ. ກໍບໍ່ທຳມະດາ ບ່ອນໃດກໍບ່ອນບຸກເບີກ. ໂອ້ ຄັກ ນີ້ ອັນນີ້ກໍປົງໄດ້ແລ້ວ ອັນນີ້ນະ. ອັນນີ້ແມ່ນ ໂອ້ ອັນນີ້ແມ່ນກົກຜັກຫວານ ພີ່ນ້ອງບ້ານເຮົາ ກົກຜັກຫວານບໍ່ປົງ ເຂົາເຈົ້າຈົ່ງໄວ້ເນາະ ເຂົາເຈົ້າບໍ່ເອົາລົດມາຂູດມາໄຖມັນ ແຕ່ຕ້ອງຈົ່ງໄວ້ແມ ແຖວນັ້ນກຳລັງບຸກເບີກຂຸດກະຕໍໄມ້ ຂຸດນັ້ນອັນນີ້ ບໍ່ທຳມະດາພີ່ນ້ອງບ້ານເຮົາ. ເອົາ ກະລຸນາເບິ່ງ ໂອ້ ເບິ່ງນຳກັນປາ ອັນນີ້ກຳລັງກອງອັນນ່າ ມັນຕົ້ນຢູ່ຕອນນີ້ນະ. ຜູ້ໃດມາເຂົ້າມາແລ້ວກໍເບິ່ງບັນຍາກາດ ຄຶດຮອດ FC ພໍ່ແມ່ພີ່ນ້ອງ ຈຶ່ງໄດ້ຝາກຄລິບນີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໃນຊີວິດຊາວໄຮ່ຊາວນາ. ເບິ່ງແມ ອັນນີ້ກຳລັງຈະສຽບໄມ້. ໂອ້ ບໍ່ທຳມະດາເດີພີ່ນ້ອງເອີຍ ຢາກເຮັດແບບນີ້ນະ. ເອົາ ແຕ່ລະເຂດແຕ່ລະທ້ອງຖິ່ນກໍຄືຈະເຮັດແນວນີ້ກັນໝົດເນາະ. ຍົກຕົວຢ່າງແບບວ່າ ເປັນແບບເປັນແຜ່ນແບບດຽວນີ້ແຫຼະ ເຮັດເປັນຄັນຄູ. ເວລາເຮົາຕັດລຳຕັດນັ້ນມັນອອກ ກໍຈະຕັດປະໄວ້ຕາມຄັນຄູຫັ້ນ ໃຫ້ມັນເປັນລະບຽບຮຽບຮ້ອຍ ຫຼືວ່າເອົາໄປຕັ້ງໄປປະໄວ້ກອງໄວ້ ເພື່ອເອົາໄປຕັດເໜັບສຽບໄວ້ປີໜ້າອີກຕື່ມ ພີ່ນ້ອງບ້ານເຮົາເອີຍ. ນີ້ ບ່ອນມີໝາກຫີນກໍໄດ້ເກັບໄດ້ກອງໄວ້ຢ່າງດີ ຢ່າງສະຫງ່າຜ່າເຜີຍ ພໍ່ແມ່ພີ່ນ້ອງ. ບັນຍາກາດສົດຊື່ນອັນອະລັງການ ຂອບເຂດນີ້ກໍບໍ່ທຳມະດາເນາະ. ບໍ່ຄ່ອຍມີພູມີຜາປານ ບໍ່ມີພູຜາປານໃດຢູ່ແຖວນີ້ນະ. ເບິ່ງຖະໜົນຫົນທາງນີ້ກໍເປັນທາງນ້ອຍ ແຕ່ກໍສະບາຍ ການໄປການມາ ພີ່ນ້ອງບ້ານເຮົາ. ຝ່າຍນີ້ຈະເປັນບ່ອນລ້ຽງສັດເນາະ ເຂົາເຈົ້າຈະແອ້ມເຫຼັກໜາມ ແອ້ມອັນນັ້ນອັນນີ້ ບໍ່ໃຫ້ງົວອອກມາ ບໍ່ໃຫ້ຄວາຍອອກມາຢຽບເຄື່ອງປູກຂອງຝັງຂອງພໍ່ແມ່ປະຊາຊົນ. ໂອ້ ໂທ້ໆໆ ບໍ່ທຳມະດາເດ້ ດິນຕອນນີ້ແຫ້ງນີ້ ຂອບເຂດນີ້ກໍ ອູ້ ພຽບເລີຍ ເຂົາເຈົ້າເຮັດນະ ບໍ່ແມ່ນທຳມະດາ. ບັນຍາກາດອັນຟົດຟື້ນມະໂຫລານ ພໍ່ແມ່ພີ່ນ້ອງບ້ານເຮົາ ເຫັນໄໝ? ໂອ້ ກວ້າງດີ. ເອົາ ຂຶ້ນພູນ້ອຍໆນີ້ ໄປທາງນັ້ນລອງເບິ່ງ ພໍ່ແມ່ພີ່ນ້ອງບ້ານເຮົາ. ມື້ນີ້ຕັ້ງພາມາໂລະມາທ່ຽວ ເອົາບັນຍາກາດສົດໆ ບ້ານພູເມືອງຜາມາໃຫ້ ຝາກຝັງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຢູ່ທາງບ້ານ. ເບິ່ງແລ້ວກໍກົດໄລກົດແຊ ກົດຕິດຕາມ ຄອມເມັນມາເດີ ວ່າເປັນແນວໃດນັ້ນ ພາບບໍ່ງາມປານໃດ ເພາະວ່າກ້ອງໄດ້ເອົາໂທລະສັບຖ່າຍເອົາເນາະ ບໍ່ໄດ້ເອົາກ້ອງໂທລະສັບ ເອົາໂທລະສັບລຸ້ນຖືກໆ ລຸ້ນດີລຸ້ນນັ້ນກໍບໍ່ມີເງິນຊື້ເທື່ອ ພໍ່ແມ່ພີ່ນ້ອງບ້ານເຮົາຊ່ວຍກັນເບິ່ງກັນແຍງ ໃຫ້ຍອດຊັບຍອດວິວຂຶ້ນ ໃຫ້ຜ່ານກົດຜ່ານເກນໃຫ້ແດ່. ອັນນັ້ນຈະເປັນຜາ ເປັນພູແຄນຢູ່ຟາກນ້ຳຫົງທາງນັ້ນພຸ້ນແຫຼະພີ່ນ້ອງເອີຍ. ບໍ່ທຳມະດາເດ້ ດິນຂອບເຂດນີ້ກໍຖືວ່າຂຽວສົດງົດງາມ ພີ່ນ້ອງບ້ານເຮົາ. ແຕ່ວ່າປົກໂລ້ນໝົດແລ້ວດຽວນີ້ນີ້ນະ ມາເບິ່ງຊະແລ້ວກໍເຫັນໄປທົ່ວທີບທົ່ວແດນ. ເປີດສາຍຫູສາຍຕາອັນມະໂຫລານ ອັນອະລັງການ ພີ່ນ້ອງບ້ານເຮົາ. ເພາະວ່າເຂົາເຈົ້າຫຼຽວແຕ່ແນວທຳການຜະລິດ ຊອກເງິນຊອກຄຳເຂົ້າສູ່ຄອບຄົວ ໃນຖານະຄອບຄົວ ເພື່ອເຮັດໃຫ້ຄອບຄົວມີຢູ່ມີກິນ. ຮັບແມ່ ຮັບແມ່ ຮັບໂທລະສັບໜ່ອຍນັ້ນ ຮັບເດີ. ພີ່ນ້ອງບ້ານເຮົາມາເບິ່ງນຳກັນ. ເບິ່ງນຳກັນ ເບິ່ງນຳກັນ ພໍ່ແມ່ພີ່ນ້ອງບ້ານເຮົາ. ແຕ່ວ່າ ໂອ້ ເຂດນີ້ກໍບໍ່ທຳມະດາ. ເອົ້າ ເອົ້າ ລົມແລ້ວເດ້. ຝາກເທື່ອຜູ້ໜຶ່ງກ່ອນ ເສຍ ຂ້ອຍ ຜູ້ດຽວ ຜູ້ດຽວ ຜູ້ໜຶ່ງ ລາວໂທກັບເດີ. ຂອບເຂດນີ້ກໍບໍ່ທຳມະດາ ພີ່ນ້ອງບ້ານເຮົານີ້. ອັນນີ້ກໍ ໂອ້ຍ ມາອອນຊອນເຂດນີ້ ພໍ່ແມ່ພີ່ນ້ອງເອີຍ. ເບິ່ງເຂົາເຈົ້າກຳລັງຈະຮື້ໄຮ່ ກຳລັງເຮັດເປັນກອງເປັນກອງໄວ້ ຈະກຽມຈະຈູດ ພີ່ນ້ອງເອີຍ. ໂອ້ ບໍ່ທຳມະດາ ຂອບເຂດນີ້ກໍມ່ວນເຕັມທີ່ ບໍ່ທຳມະດາ. ກຳລັງບຸກເບີກໃໝ່ ບໍ່ໄດ້ໄຖໄດ້ຄາດ ບໍ່ໄດ້ເຮັດຫຍັງເທື່ອ ກຳລັງບໍ່ໄດ້ຈູດຮອດ. ອັນນີ້ເຂົາເອີ້ນເປັນກອງຫ້າ ເພາະວ່າ ໂອ້ ສຽບມັນອ້ອມແອ້ມ ແຄມທາງ. ຫົນທາງໂຕນີ້ແມ່ນຫົນທາງໄປໄຮ່ໄປສວນທຳມະດາ ພໍ່ແມ່ພີ່ນ້ອງບ້ານເຮົາ. ມາເບິ່ງສວນມັນນີ້ ໂອ້ ຊຸດນີ້ນີ້ໃຫຍ່ດີ ຈຸນີ້ໃຫຍ່ແລ້ວສວນມັນນະ. ໂອ້ ຖືວ່າງາມ. ໂອ້ ບໍ່ທຳມະດາ ບໍ່ທຳມະດາ ພີ່ນ້ອງບ້ານເຮົາເນາະ. ຖືວ່າອັນນັ້ນກໍຈະເປັນທົ່ງນາເນາະ. ໂອ້ ເອົາ ຊິພາໄປເບິ່ງທົ່ງນາແຖວມໍ່ໆ ລອງເບິ່ງ ໄປຮອດທົ່ງນາ ອັນນັ້ນຊິແມ່ນທົ່ງນາແຊງ. ບໍ່ທຳມະດາ ພີ່ນ້ອງບ້ານເຮົາ ເບິ່ງແລ້ວກໍເປັນຕາອອນຊອນ ຕາມ່ວນຕາຊື່ນ. ຜູ້ໃດຢາກມາເປັນແລ້ເປັນເຂີຍ ເປັນໃພ້ເປັນນາງ ກໍມາຕິດຕໍ່ຊອກຫາຜູ້ບ່າວຜູ້ສາວໄດ້ເດີ ຢູ່ແຖວບ້ານນາຊຳຜາຊ້າງນີ້ນະ. ເບິ່ງຂອບເຂດດິນໄຮ່ດິນນາເຂົາເຈົ້າກໍ ໂອ້ ບໍ່ທຳມະດາ ພີ່ນ້ອງບ້ານເຮົາ. ເບິ່ງ ປາດ ອອນຊອນດີເນາະ ພີ່ນ້ອງເອີຍເນາະ. ຄວາມຈົບງົບ ຂຽວສົດງົດງາມ ທາງດ້ານພືດພັນທັນຍາຫານນານາ ອະລັງການ ຫຼາຍຮູບແບບ ຫຼາຍສະໄຕ ມາບັນລະຍາຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ ອັນນີ້ຈະເປັນເຂົ້ານາແຊງ ພີ່ນ້ອງບ້ານເຮົາເນາະ ກຳລັງຈະເຫຼືອງອ່ອນ. ໝໍຈະໄດ້ກ່ຽວແລ້ວ ເດືອນໜ້ານີ້ກໍຈະໄດ້ກ່ຽວເຂົ້ານາແຊງແລ້ວ. ຕົກກ້າເຂົ້ານາປີ ກ່ຽວເຂົ້ານາແຊງ ແລ້ວກໍຕົກກ້າເຂົ້ານາປີແລ້ວໄດ໋ ບັດນີ້ນະ ກໍຈະເລີ່ມລົງໄຮ່ລົງນາແລ້ວ. ໂອ້ ບໍ່ທຳມະດາ ພີ່ນ້ອງບ້ານເຮົາ. ອັນນີ້ແມ່ນທົ່ງນາແຊງ ເຂົາເຈົ້າເຮັດນາແຊງ. ເບິ່ງແມ ຄວາມຂຽວສົດງົດງາມ. ໂອ້ ເຫຼືອງກໍມີ ອັນບໍ່ເຫຼືອງເທື່ອກໍມີ ສັບສົນວຸ່ນວາຍກັນໄປ. ໂທ້ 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 ບໍ່ທຳມະດາເດີພີ່ນ້ອງເດີ. ຂອບເຂດນີ້ ໂອ້ ເປັນຕາມ່ວນ ພີ່ນ້ອງບ້ານເຮົາ. ຢູ່ແຄມທົ່ງແຄມນາ ມີໜອງປູໜອງປາ ຈັ່ງຊັ້ນຈັ່ງຊີ້ ແລ້ວກໍມີສວນຜັກບົ່ວຫົວຫອມ ກໍວ່າກັນໄປ. ເອົາ ອັດຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງ ສະບາຍດີ.